ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກໆຄົນ. ສະບາຍດີຂອງມື້ວັນ ຢູ່ກັບທີມງານລົດໄຖດ່ວນຄືເກົ່າເນາະ. ຢູ່ກັບໜ້າງານໄຖສວນມັນຄືເກົ່າພີ່ນ້ອງເອີຍ. ບັນຍາກາດຄ່ອຍຄ່ຳຍາມແລງເນາະ ຕອນນີ້ກໍໄດ້ ອາກາດກໍຊິເອົ້າໆແດ່ເນາະ ມັນຮ້ອນແດດແຮງຂະໜາດພີ່ນ້ອງເອີຍ. ເນາະ ຕອນນີ້ທາງທີມງານເຮົາກຳລັງພາກັນຍົກລ່ອງມັນເນາະພີ່ນ້ອງ. ຢູ່ພິກັດຢູ່ໜ້າວຽກຢູ່ບ່ອນເກົ່າຫັ້ນແຫຼະພີ່ນ້ອງເອີຍ ຍັງບໍ່ໄດ້ຍ້າຍໄປທາງໃດຢູ່ເນາະ. ຊິພາທຸກຄົນມາເບິ່ງໜ້າວຽກໜ້າງານກັນເນາະ ມື້ນີ້ກໍໄດ້ເນາະ. ເນາະພີ່ນ້ອງ ນີ້ທີມງານເຮົາ ທັງປ້າແຫຼ ທັງເສຍຕົ້ນ ມື້ນີ້ກໍໄດ້ເນາະ. ເສຍກຸ້ງເພິ່ນບໍ່ໄດ້ມາມື້ນີ້ ມາເບິ່ງລ່ອງມັນຂອງທີມງານເຮົາພາກັນເຮັດເນາະ. ສວນກໍບັກໃຫຍ່ໜຶ່ງເດ້ພີ່ນ້ອງເອີຍ ບໍ່ ລ່ອງມັນເນາະ ສວນໃຫຍ່ໆ. ໂອ້ ເສຍຕົ້ນເພິ່ນຢູ່ພຸ້ນ ຜ່າກົກໄມ້ແລ້ວ ສວນໃໝ່ເນາະພີ່ນ້ອງ. ສວນຍັງບໍ່ເຄີຍຜ່ານລົດໄຖເຮັດຈັກເທື່ອເລີຍນີ້ເນາະ ເພິ່ນໃຊ້ໃຫ້ທີມງານເຮົາມາເຮັດສວນໃໝ່. ງານທີມງານເຮົາກໍຊິປະມານນີ້ແຫຼະເນາະພີ່ນ້ອງເນາະ. ຊ່ວງນີ້ກໍເປັນຊ່ວງໜ້າຝົນແດ່ເນາະ ຝົນກັນກຳລັງເລີ່ມຕົກເນາະ. ທາງຊາວໄຮ່ຊາວສວນເພິ່ນກໍຢາກປູກມັນ ເລີຍໃຊ້ທີມງານເຮົາມາເຮັດສວນມັນເພິ່ນວ່າ ບໍ່ ໜ້າງານບັກໃຫຍ່ໜຶ່ງພີ່ນ້ອງເອີຍ. ເບິດມື້ເລີຍມື້ນີ້ ຢູ່ສວນດຽວເນາະ ໄປໃສບໍ່ໄດ້ທີມງານເຮົາ. ກໍມັນຫຼາຍເນາະ ຕອນມາເຮັດທຳອິດ ພາກັນເບີກອອກຈົນເບິດພີ່ນ້ອງເອີຍ. ນີ້ເຫຼືອແຕ່ຕໍໃຫຍ່ ໂຕທີ່ມັນອອກບໍ່ໄດ້ເນາະ ທີມງານເຮົາອອກບໍ່ໄດ້ ກັບກົກໄມ້ໃຫຍ່ເພິ່ນບັກລົງ ບໍ່ ຂີ້ຍຸງຂີ້ຢາງ ເພາະວ່າລົດຍັງບໍ່ເຄີຍເຂົ້າຈັກເທື່ອເນາະ ສວນນີ້ກໍໄດ້. ເພິ່ນຫາກໍມາໃຊ້ທີມງານເຮົາເຂົ້າໄປເຮັດໃຫ້ເພິ່ນປີທຳອິດເພິ່ນວ່າ. ເອົາ ຈັດໄປເນາະ ທີມງານເຮົາບໍ່ເລືອກງານ ຂໍແຕ່ລູກຄ້າເອີ້ນໃຊ້ເອີ້ນຫາກັບທີມງານເຮົາເນາະ ຍິນດີບໍລິການເນາະທຸກຄົນ ຍິນດີບໍລິການທຸກໜ້າວຽກໜ້າງານ. ໂອ້ ເສຍຕົ້ນຢູ່ລຸ່ມພຸ້ນເນາະ ສຸດເລີຍໄປໄກໆໜຶ່ງພຸ້ນ. ນີ້ທາງປ້າແຫຼເພິ່ນ ໃກ້ຊິແລ້ວແລ້ວແຫຼະພີ່ນ້ອງເອີຍ ສວນນີ້ກໍໄດ້ເນາະ. ມື້ນີ້ກໍຄືຊິແລ້ວແຕ່ເວັນແດ່ສວນນີ້ ເພາະວ່າພາກັນມາເຮັດແຕ່ເຊົ້າພຸ້ນ ທັງເບີກທັງຍົກລ່ອງໃຫ້ເພິ່ນ. ລ່ອງມັນທີມງານເຮົາເຮັດເນາະ ນີ້ແຫຼະໜ້າງານພີ່ນ້ອງເອີຍ. ຜູ້ໃດສົນໃຈເນາະ ຫຼືວ່າຜູ້ໃດຢູ່ໃກ້ຢູ່ຄຽງ ຢາກເອີ້ນໃຊ້ເອີ້ນຫາທີມງານລົດໄຖດ່ວນເຮົາກໍເອີ້ນໄດ້ເນາະ. ຢາກເຮັດສວນມັນບໍ່ ແມ່ນຢາກບ້ານຄະນະໄຮ່ຄະນະຂາດເນາະ ຊ່ວງນີ້ກໍໄດ້ ຕິດຕໍ່ງານມາໄດ້ເນາະ. ທີມງານເຮົາຍິນດີບໍລິການເນາະພີ່ນ້ອງ ທຸກໜ້າວຽກໜ້າງານຄືເກົ່າແຫຼະພີ່ນ້ອງເອີຍ. ເຮັດດີມີງານເພີ່ມເນາະ. ອ້າວ ເຮັດໄປເລື້ອຍໆເນາະພີ່ນ້ອງ ຈົນກວ່າຝົນຈະຕົກ ຕົກແຮງເນາະ. ງານເຮົາຊັ້ນແຫຼະເນາະພີ່ນ້ອງ ຜູ້ໃດຢາກເອີ້ນໃຊ້ເອີ້ນຫາກະເອີ້ນມາໄດ້ເນາະ. ສຳລັບຄລິບນີ້ກໍຊິໃຫ້ພີ່ນ້ອງເບິ່ງຄ່າວໆສ່ຳນີ້ແຫຼະເນາະ. ງານທີມງານເຮົາເຮັດແຕ່ລະມື້ແຕ່ລະມື້ ຊິອັບເດດໃຫ້ເບິ່ງເນາະພີ່ນ້ອງ. ສຳລັບຄລິບນີ້ສະບາຍດີ ທີມງານໄທດ່ວນເຮົາກໍໄດ້.